ພາສາລາວກໍແປວ່າກາລະເນາະ. ຢູ່ໃນພາສາອັງກິດມີຢູ່ສາມ tense ໃຫຍ່ໆ ກໍຄືມີຢູ່ສາມກາລະໃຫຍ່ເນາະ. ຢູ່ໃນແຕ່ລະກາລະ ຫຼືວ່າຢູ່ໃນແຕ່ລະ tense ຫັ້ນ ຈະແບ່ງມີ tense ຍ່ອຍອີກເນາະ. ລວມທັງໝົດກໍມີຢູ່ 12 tense ຢູ່ນຳກັນ, ແຕ່ວ່າແຕ່ລະ tense ຫັ້ນ ເຮົານຳໃຊ້ບົ່ງບອກເວລາ ຫຼືວ່າເຫດການຕ່າງກັນເນາະ. ມື້ນີ້ລີຈະສອນກ່ຽວກັບ present simple tense ກ່ອນເນາະ ແລະ tense ອື່ນໆເອົາໄວ້ວິດີໂອຕໍ່ໄປເນາະ ຫຼືວ່າຄລິບຕໍ່ໄປ. ໂອເຄ ເຮົາໄປເບິ່ງກັນເລີຍ. Present simple ນີ້ກໍຄື tense Present simple tense ນີ້ຈະເປັນກາລະປັດຈຸບັນທຳມະດາເນາະ ທີ່ເຮົານຳໃຊ້ກັບເຫດການທີ່ເກີດຂຶ້ນຈິງ ຫຼືວ່າເຫດການທີ່ເກີດຂຶ້ນໂດຍທົ່ວໄປ ຫຼືວ່າເຫດການທີ່ເກີດຂຶ້ນເປັນປະຈຳເນາະ. ໂອເຄ ເຮົາກໍມີໂຄງສ້າງຄື subject plus verb ຊ່ອງໜຶ່ງ ແລ້ວກໍຕື່ມອີກ s ຫຼືວ່າ s ເນາະ plus object ເນາະ. ໂອເຄ subject ນີ້ເນາະ subject ນີ້ໃນພາສາລາວເຮົາກໍຄືຄຳຕົວຕັ້ງ ພາສາອັງກິດກໍຄື subject ຈະມີ I, we, you, they, he, she, it ເນາະ. ໃນພວກນີ້ ຫຼືວ່າຈະເປັນຊື່ຂອງຄົນບໍ ຫຼືວ່າຊື່ຂອງສັດເນາະ. Verb ນີ້ຈະເປັນ verb ຊ່ອງໜຶ່ງ ແຕ່ເຂົາຈະຕື່ມອີກ s ແລະ s ນີ້ ໃນກໍລະນີທີ່ໄປກັບຕົວປະທານບຸລຸດທີສາມເປັນຈຳນວນນ້ອຍເນາະ ກໍຄື he, she, it ເນາະ ພວກນີ້ ຫຼືວ່າມີແຕ່ຄົນດຽວເນາະ. Object ເນາະ object ນີ້ກໍຄືຕົວປະກອບເນາະ ຢູ່ໃນປະໂຫຍກເນາະ. ໂອເຄ ເຮົາໄປເບິ່ງຕົວຢ່າງເຮົານຳໃຊ້ໂດຍທົ່ວໄປເນາະ. Example ກໍຄື We play football ເນາະ. We play football ເນາະ. ນີ້ກໍຄືເຫດການທີ່ເກີດຂຶ້ນໂດຍທົ່ວໄປເນາະ ຫຼືວ່າເຮົານຳໃຊ້ໂດຍທົ່ວໄປເນາະ. We play football. We ນີ້ເປັນ subject ເນາະ subject. ຍ້ອນຫຍັງເຮົາຈຶ່ງບໍ່ຕື່ມ es ຫຼືວ່າ s ເນາະ? ເພາະວ່າຕົວ subject ຂອງເຮົາເປັນຈຳນວນຫຼາຍ we ເນາະ we ນີ້ເປັນພວກເຮົາ ພວກເຮົາກໍຄືສອງຄົນຂຶ້ນໄປເນາະ. Play ກໍເປັນ verb ຂອງເຮົາເນາະ. Verb ຂອງເຮົາໃນຕອນນີ້ subject ເປັນຈຳນວນຫຼາຍ ແລ້ວເຮົາຈະມາຕື່ມ es ຫຼືວ່າ s ໃສ່. Football football ອັນນີ້ຈະເປັນ object ເນາະ. ໂອເຄ ກໍລະນີທີ່ເຮົາຕື່ມ es ຫຼືວ່າ s ເນາະ He play plays ເນາະ football. He plays football ເນາະ. He ນີ້ຢູ່ໃນບຸລຸດທີສາມເປັນຈຳນວນນ້ອຍເນາະ ຄືວ່າລາວຜູ້ຊາຍຜູ້ດຽວເນາະ ເປັນບຸລຸດທີສາມຈຳນວນນ້ອຍ. ສະນັ້ນ verb ຂອງເຮົາ ເຮົາຕ້ອງຕື່ມ es ຫຼືວ່າ s ເນາະ ແນ່ນອນຢູ່ແລ້ວເນາະ ເຮົາຕ້ອງຕື່ມ. ແຕ່ວ່າຄຳກຳມາຄຳນີ້ ຫຼັກການຂອງມັນກໍຄື ຄຳກຳມາທີ່ລົງທ້າຍດ້ວຍ a ເນາະ ລົງທ້າຍດ້ວຍ y ເນາະ ລົງທ້າຍດ້ວຍ y ຢູ່ຕໍ່ໜ້າ y ເປັນສະຫຼະເນາະ ໃຫ້ເຮົາຕື່ມ s ເຂົ້າໄປເລີຍເນາະ ຄືເຮົາຈະຕື່ມ s ເນາະ ເຂົ້າໄປເລີຍ. ອັນນີ້ຈະເປັນ verb ເນາະ football ອັນນີ້ຈະເປັນ object. ອັນນີ້ກໍຄືເຫດການທີ່ເກີດຂຶ້ນໂດຍທົ່ວໄປເນາະ. ໂອເຄ ເຄ ເຮົາໄປເບິ່ງຕົວຢ່າງທີ່ເປັນເຫດການທີ່ເກີດຂຶ້ນຈິງ ແລ້ວກະເຫດການທີ່ເກີດຂຶ້ນເປັນປົກກະຕິ ຫຼືວ່າເປັນປະຈຳ. ເຮົາໄປເບິ່ງເຫດການທີ່ເກີດຂຶ້ນຈິງ ຄືຕົວຢ່າງເນາະ The sun ເນາະ. Rise, rise, rises in the east. ເຫດການທີ່ເກີດຂຶ້ນຈິງເນາະ. The sun ຕອນນີ້ the sun ນີ້ຈະເປັນ subject ຂອງເຮົາເນາະ ຄື the sun ນີ້ຈະເປັນວ່າດວງຕາເວັນເນາະ. Rise, rises ເນາະ ອັນນີ້ໄດ້ຕື່ມ s ເຂົ້າໄປເນາະ ຈະເປັນ verb ຂອງເຮົາ rise ເນາະ ແລ້ວຕື່ມ s ເຂົ້າໄປ ເພາະວ່າ the sun ເນາະ ເຮົາມີແຕ່ດວງດຽວ ບໍ່ມີສອງເນາະ. In the east, in the east ເນາະ in the east ອັນນີ້ຈະເປັນພາກຕາເວັນອອກເນາະ. ອັນນີ້ຈະເປັນຕົວປະກອບ object ເນາະ ຢູ່ໃນປະໂຫຍກຂອງເຮົາ. ປະໂຫຍກນີ້ກໍຄືປະໂຫຍກທີ່ເກີດຂຶ້ນຈິງ ເປັນປະໂຫຍກເປັນຄວາມຈິງເນາະ. ໂອເຄ ເຮົາຈະໄປເບິ່ງປະໂຫຍກເກີດຂຶ້ນເປັນປົກກະຕິ ຫຼືວ່າເປັນປະຈຳເນາະ. ກໍລະນີທີ່ເຮົານຳໃຊ້ກັບເຫດການທີ່ເກີດຂຶ້ນເປັນປົກກະຕິ ເຮົາຕ້ອງມີ adverb frequency ເນາະ ກໍຄືພວກ always, always ແລ້ວກະ often, often ເນາະ ແລ້ວກະ usually ຍັງມີຕໍ່ໆອີກເນາະ ແລ້ວກະ plus ໃສ່ verb ຕົວໜຶ່ງຄື es ຫຼືວ່າ s ເນາະ ໃສ່ object ເນາະ. ໂຄງສ້າງຂອງເຮົາກໍຄື ເຮົາຈະເພີ່ມພວກ verb ນີ້ ພວກ adverb frequency ນີ້ always ແລ້ວກໍ often, usually ເນາະ ຍັງມີຕໍ່ໆອີກເນາະ. ໂອເຄ ຕົວຢ່າງເລີຍເນາະ ເຮົາໄປເບິ່ງຕົວຢ່າງເລີຍ. I always go to school ເນາະ. I always go to school ເນາະ. ຕອນນີ້ I ນີ້ຈະເປັນ subject ເນາະ. Always, always ນີ້ຈະເປັນພວກ adverb frequency ເນາະ. Go, go ນີ້ຈະເປັນ verb ຂອງເຮົາເນາະ. To school ເນາະ to school ນີ້ຈະເປັນ object ເນາະ. To school ຈະເປັນ object. I always go to school ເນາະ. ຂ້ອຍໄປໂຮງຮຽນ ໄປໂຮງຮຽນເລື້ອຍໆເນາະ ຫຼືວ່າໄປໂຮງຮຽນຢ່າງສະໝ່ຳສະເໝີ. ກໍຄືປະໂຫຍກນີ້ເຂົາເຈົ້າຈະເວົ້າວ່າ ຂ້ອຍໄປໂຮງຮຽນບໍ່ເຄີຍຂາດກໍໄດ້ເນາະ. ໂອເຄ ອັນນີ້ຈະເປັນປະໂຫຍກ